ເດີທີ່ວ່າຫາກະເລີ່ມຕົ້ນຈະເຂົ້າມາເທຣດ ຫຼືວ່າເລີ່ມຕົ້ນຈະສຶກສາກ່ຽວກັບການເທຣດຂອງແພລດຟອມ BS Trade ເນາະ ຫຼືວ່າຈະເປັນແພລດຟອມຂອງອື່ນໆເນາະ ຈະເປັນ Binary Option ແຕ່ວ່າຕອນນີ້ຈະມາແນະນຳກ່ຽວກັບໃຫ້ລາຍລະອຽດເນາະ ເລີ່ມຕົ້ນ ຂັ້ນເລີ່ມຕົ້ນເລີຍທີ່ວ່າຍັງບໍ່ເຄີຍຮູ້ ຫຼືບໍ່ເຄີຍສຶກສາມາກ່ອນເນາະ. ງ່າຍໆເລີຍເນາະ ຖ້າວ່າເຮົາສະໝັກຜ່ານ ເຮົາລັອກອິນເຂົ້າມາ ຫຼືເຮົາເຂົ້າສູ່ລະບົບມາແລ້ວ ຈະເຫັນຈຸດນີ້ນະ ຕົວນີ້ກໍຈະເອີ້ນວ່າແທ່ງທຽນ ຈະເຫັນວ່າກຣາຟເນາະ. ຖ້າວ່າບໍ່ເຂົ້າໃຈເນາະ ໃຫ້ເລີ່ມຕົ້ນກໍຄືໃຫ້ປ່ຽນເປັນພາສາກ່ອນເນາະ ເປັນພາສາໄທຈະເຂົ້າໃຈໄດ້ງ່າຍກ່ອນເນາະ. ໃຫ້ເຮົາຄລິກເຂົ້າໄປເຟືອງໆຕົວນີ້ເນາະ ຖ້າວ່າເປັນໂທລະສັບ ຫຼືວ່າເປັນໂທລະສັບກໍຈະເຫັນຈຸດນີ້ເນາະ ຈະເຫັນເຟືອງໆຢູ່ລຸ່ມຊ້າຍມືສຸດເລີຍເນາະ ຈະເຫັນນະ ຄລິກເຂົ້າໄປລະ ມັນຈະຂຶ້ນມາຕົວນີ້ເນາະ Language ຫຼືເປັນພາສາ ໃຫ້ເຮົາຄລິກໃສ່ຕົວປຸ່ມນ້ອຍໆນີ້ເນາະ ສີເຫຼືອງນີ້ ກົດໃສ່ແລ້ວມັນຈະເຫັນຂຶ້ນມາຫຼາຍໆພາສາ ໃຫ້ເຮົາເລືອກເອົາພາສາໄທເນາະ ພາສາໄທ ແບບນີ້ເນາະ ຈະຂຶ້ນມາແບບນີ້ ຈະເຫັນແທ່ງທຽນ ແລ້ວກໍຈະມີຄຳວ່າຊື້ຂາຍ ຫຼືວ່າ buy sell ເນາະ ຖ້າເປັນພາສາອັງກິດກໍຄື buy sell ງ່າຍໆເລີຍເນາະ ງ່າຍໆກໍຄື ຖ້າຫາກວ່າຜູ້ໃດບໍ່ເຄີຍສຶກສາ ບໍ່ເຄີຍເທຣດມາກ່ອນ ກໍຄືໃຫ້ປັບຕັ້ງຄ່າປະມານນີ້ກໍໄດ້ເນາະ ຫຼືວ່າຈະເປັນບັນຊີທົດລອງເນາະ ຖ້າວ່າຈະເທຣດບັນຊີທົດລອງກ່ອນເນາະ ເລີ່ມສຶກສາກໍແນະນຳໃຫ້ເປັນບັນຊີທົດລອງກ່ອນ. ຂຶ້ນມາແລ້ວຈະເຫັນໂປຣໄຟລ໌ບັນຊີຈິງ ແລ້ວກໍບັນຊີທົດລອງຢູ່ນີ້ເນາະ ໂປຣໄຟລ໌ຂອງເຮົາຢູ່ນີ້ ກໍຄືຄລິກໃສ່ບ່ອນລູກສອນນ້ອຍໆນີ້ ແລ້ວກໍປ່ຽນເປັນບັນຊີທົດລອງເນາະ. ຖ້າເຮົາຈະເທຣດບັນຊີຈິງ ເຮົາຄລິກເປັນບັນຊີຈິງ ເລືອກເອົາແບບນີ້ເນາະ. ແຕ່ວ່າຖ້າເປັນມືໃໝ່ກໍເທຣດບັນຊີທົດລອງ ເຮົາກໍຄລິກໃສ່ບ່ອນນີ້ເອົາເນາະ ແລ້ວກໍມາລອງກົດຊື້ກົດຂາຍຕາມທີ່ເຮົາເຂົ້າໃຈກ່ອນເນາະ ແລ້ວກໍຈຶ່ງໄປເລີ່ມສຶກສາ ເພາະວ່າວິທີສຶກສາກ່ຽວກັບແພລດຟອມ BS Trade ກໍມີຫຼາຍເນາະ YouTube Facebook ຫຼືວ່າຈະເປັນ Google ຫຍັງກໍມີເນາະ ຫຼືວ່າກ່ຽວກັບ Binary Option ຖ້າມີຄວາມຮູ້ມາແລ້ວກໍຄືເອົາມາເສີມໃສ່ໄດ້ເລີຍເນາະ. ຖ້າວ່າເປັນຕົວນີ້ເນາະ ບັນຊີທົດລອງ ເຮົາກໍສາມາດ ຖ້າວ່າເຮົາເທຣດໝົດ ເຮົາກໍສາມາດຣີເຊັດຕົວນີ້ເນາະ ມັນກໍຈະໄດ້ກັບຄືນມາ 1000 ເນາະ. ຕົວນີ້ຈະເປັນບັນຊີທົດລອງໃຫ້ເຮົາເລີ່ມສຶກສາເນາະ ແລ້ວກໍຈະມີການປັບຫຼຽນເນາະ ສາມາດປັບໄດ້ຢູ່ຈຸດນີ້ເນາະ ປັບຈະອອກເທົ່າໃດກໍໄດ້ເນາະ. ຂັ້ນຕ່ຳກໍຄື 1 USDT ເນາະ. ແລ້ວກໍມາຝັ່ງນີ້ກໍຄືຈະມີເປັນຄູ່ເງິນ ຫຼືວ່າຄູ່ເງິນຄຣິບໂຕເນາະ ຈະມີ BTC USDT ຫຼືວ່າ Ethereum USDT ແລ້ວກໍ Gold USDT ເນາະ ຫຼືວ່າເປັນທອງຄຳ ທອງຄຳຂາວ ທອງຄຳແບບນີ້ເນາະ. ເຮົາສາມາດເລືອກໄດ້ວ່າເຮົາຈະເທຣດຄູ່ເງິນຕົວໃດເນາະ. ສົມມຸດວ່າຕະຫຼາດຂອງ BTC ຕອນນີ້ຄືຜັນຜວນຫຼາຍ ເຮົາຈະລອງເທຣດຂອງ Ethereum ເບິ່ງເນາະ ເຮົາຄລິກເຂົ້າມາບ່ອນນີ້ກໍໄດ້ເນາະ. ຖ້າເປັນຢູ່ໃນໂທລະສັບກໍຈະມີເນາະ ຈະມີຢູ່ແຈເບື້ອງນີ້ເນາະ ແລ້ວເຮົາກໍຄລິກໝາຍບວກ ແລ້ວກໍໄປເລືອກເອົາເລີຍເນາະ ຈະມີຫຼາຍເນາະ ຈະມີຫຼາຍ. ຄືຕົວຢ່າງວ່າຈະເປັນ Ethereum ຕະຫຼາດຕອນນີ້ກໍຄືຄ່ອນຂ້າງໂອເຄຢູ່ ງາມຢູ່ ເຮົາກໍເທຣດກະດານຂອງ Ethereum ໄປເລີຍກໍໄດ້ເນາະ ແຕ່ວ່າຕົວນີ້ກໍຈະເປັນຄູ່ເງິນຂອງ USDT ເນາະ ມັນກໍໄດ້ເປັນ USDT ຄືກັນເນາະ ຫຼືຈະເປັນຕົວນີ້ເນາະ ທອງຄຳຕົວນີ້ກໍຄືກັນເນາະ. ເລືອກເອົາໄດ້ ຫຼືເຮົາຈະເພີ່ມ ນອກຈາກນີ້ກໍຍັງມີຫຼາຍນະ ມີຫຼາຍ ເຮົາຄລິກໃສ່ໝາຍບວກແລ້ວເລືອກເອົາເລີຍເນາະ ຈະມີຫຼາຍໆອັນເລີຍເນາະ ຫຼາຍ ຕົວນີ້ນະ ໜຶ່ງ ສອງ ສາມ ສີ່ ຈະເປັນ XRP ຫຼືຈະເປັນຫຼຽນລັອກຫຍັງກໍມີຫຼາຍໆອັນເລີຍເນາະ. ຖ້າວ່າຖະໜັດ ສົມມຸດວ່າເອົາ BNB ເນາະ ເຮົາກໍເລືອກເພີ່ມເຂົ້າມາ ມັນຈະເດ້ງຂຶ້ນມາແບບນີ້ເນາະ ເຮົາກໍສາມາດເພີ່ມໄດ້ເນາະ ຫຼືວ່າເຮົາຈະເພີ່ມເປັນ Indicator ຫຼືວ່າເປັນເຄື່ອງມືທີ່ວ່າເອົາມານຳທາງ ຫຼືວ່າຊີ້ນຳ ຫຼືວ່າເອົາມາຊ່ວຍໃນການວິເຄາະຂອງເຮົາເນາະ. ເຮົາຖະໜັດຈຸດໃດກໍໄດ້ ຈະ Indicator ກໍຄືເພີ່ມຢູ່ນີ້ເອົາເນາະ ຄລິກເຂົ້າມາ ເຮົາຈະມີຄຳວ່າ Indicator ນະ ຢູ່ໃນໂທລະສັບກໍຄືກັນນະ ຈະຢູ່ຈຸດນີ້ເນາະ ຄລິກເຂົ້າໄປແລ້ວເຮົາພິມເອົາເນາະ. ສົມມຸດວ່າເປັນເສັ້ນ RSI ກໍເຮົາກໍພິມ RSI ເຂົ້າໄປເນາະ ແບບນີ້ ແລ້ວກໍມັນຈະເດ້ງຂຶ້ນມາແບບນີ້ເນາະ ເຮົາກໍເລືອກເອົາ RSI ແບບນີ້ນະ ມັນຈະເດ້ງຂຶ້ນມາ ຈະຢູ່ລຸ່ມນີ້ເນາະ. ເຮົາກໍເຂົ້າອໍເດີຕາມນີ້ເລີຍເນາະ. ສຳລັບຢູ່ຝັ່ງຊ້າຍມືຕົວນີ້ກໍຈະເປັນຟັງຊັນກ່ຽວກັບການຊື້ຂາຍຫຍັງຕ່າງໆ ປະຫວັດການຊື້ຂາຍ ຕະຫຼາດ ກະເປົາເງິນ ຫຼືວ່າເປັນ VIP member ຫຍັງຕ່າງໆເນາະ. ຕົວນີ້ເຮົາກໍບໍ່ທັນເປີດ ເຮົາກໍບໍ່ຈຳເປັນຕ້ອງໃຊ້ກໍໄດ້ເນາະ ຫຼືວ່າເວລາທີ່ເຮົາຈະເບິ່ງ ID ຂອງເຮົາເນາະ ເພາະວ່າຕອນນີ້ມັນຈະອັບເດດມາເປັນຈາກນຳໃຊ້ໃນການຝາກຖອນເປັນຊື່ເນາະ ຈະໃຊ້ເປັນ ID ເນາະ. ເຮົາຄລິກເຂົ້າມາຈຸດນີ້ ເຮົາຈະເຫັນ ID ຂອງເຮົາຢູ່ນີ້ເນາະ ຢູ່ຕົວນີ້ເນາະ ເຮົາກໍສາມາດເຂົ້າເບິ່ງຢູ່ຈຸດນີ້ໄດ້ເລີຍເນາະ. ສຳລັບມືໃໝ່ ການຕັ້ງຄ່າກໍປະມານນີ້ເນາະ. ສຳລັບຈະເປັນເທຣດຕົວໃດກໍເລືອກເອົາຕາມນີ້ເລີຍເນາະ. ຖ້າເປັນບັນຊີຈິງ ເຮົາກໍຄລິກໃສ່ຈຸດນີ້ ແລ້ວກໍຄລິກເຂົ້າມາເນາະ. ຖ້າຫາກວ່າຈະໂອນຫຼຽນເນາະ ສົມມຸດວ່າຫຼຽນຢູ່ໃນກະເປົາ ເຮົາກໍຄລິກໃສ່ຈຸດນີ້ ແລ້ວກໍ ຄລິກໃສ່ລູກສອນຕິດກັບຕົວນີ້ເນາະ ແລ້ວໃຫ້ບັນຊີ ໃຫ້ກະເປົາຢູ່ນີ້ເນາະ ຈະໂອນເຂົ້າກະເປົາກ່ອນນະ ໂອນເຂົ້າກະເປົາ. ສົມມຸດວ່າເຮົາຫາກະເຕີມ ມັນຈະຢູ່ໃນກະເປົາເນາະ ກໍສະຫຼັບເຂົ້າມາເລີຍ ຄລິກໃສ່ຈຸດນີ້ ແລ້ວກໍໃຫ້ບັນຊີຈິງມາຢູ່ລຸ່ມນີ້ເນາະ ແລ້ວກໍພິມຈຳນວນຫຼຽນທີ່ເຮົາຕ້ອງການໂອນໄປເລີຍເນາະ. ສົມມຸດສູງສຸດເຮົາກໍໂອນເຂົ້າໄປ ແລ້ວຈະຂຶ້ນມາບັນຊີຈິງແບບນີ້ເນາະ. ງ່າຍໆ ວິທີເບິ່ງຕະຫຼາດ ຫຼື ວິທີເລີ່ມຕົ້ນເທຣດເນາະ ສຳຄັນກໍຄືເຮົາຕ້ອງໝັ່ນສຶກສາກ່ອນເນາະ ເພາະວ່າການເທຣດມັນກໍມີຄວາມສ່ຽງຢູ່ແລ້ວເນາະ. ຫຼາຍຄົນໃຫ້ໄປສຶກສາໃຫ້ເຂົ້າໃຈກ່ອນ ເທຣດບັນຊີເດໂມໃຫ້ໝັ້ນໃຈວ່າເຮົາຈະເກັງກຳໄລຈາກຕະຫຼາດຄຣິບໂຕໄດ້ກ່ອນ ແລ້ວເຮົາຈຶ່ງເຕີມເທຣດເນາະ. ຖ້າຫາກວ່າເຂົ້າມາແລ້ວປຶບປັບປຶບປັບ ບາງຄົນກໍບໍ່ຮູ້ຫຍັງ ກົດໃສ່ ກົດຊື້ຂາຍ ຊື້ຂາຍເນາະ ບາງຄົນກໍໄດ້ຄືກັນ ແຕ່ບາງຄົນກໍຕິດລົບໄປບໍ່ຮູ້ຫຍັງເທື່ອເນາະ. ອັນນີ້ກໍຄືແນະນຳໃຫ້ໄປສຶກສາກ່ອນເນາະ ປະມານນີ້ເນາະ ວິທີການປັບພວກນີ້ເນາະ ຫຼືຈະເປັນອິນດິເຄເຕີການນຳໃຊ້ເສັ້ນພວກນີ້ເນາະ. ແຕ່ວ່າຖ້າເປັນຂັ້ນເລີ່ມຕົ້ນກໍບໍ່ຟ້າວໃຊ້ເທື່ອກໍໄດ້ເນາະ ເປັນເສັ້ນວັດແທກວ່າຈະເອົາຈຸດໃດຈຸດໃດເນາະ ຕາມທີ່ເຮົາວິເຄາະໄປ ຊີ້ແບບນີ້ກໍໄດ້ເນາະ. ເຮົາກໍມີແຕ່ຄລິກເຂົ້າຈຸດນີ້ ຈະມີຫຼາຍໆຟັງຊັນເນາະ ກໍຄ່ອຍຮຽນຮູ້ໄປເນາະ. ແຕ່ສຳລັບຄລິບນີ້ກໍຄືສຳລັບມືໃໝ່ເທົ່ານັ້ນເນາະ ປະມານນີ້ເດີ.